ເມືອງຫຼວງພະບາງ. ໃນຄ່ຳຄືນທີ່ແສນງາມ ແລະ ເຢັນສະບາຍ ທີ່ບ້ານໃຫຍ່ສະແຫວມຂອງເຈົ້າວຽງຄຳ ແລະ ເປັນຄືນທີ່ຈັດງານສຳຄັນທີ່ສຸດໃນຮອບປີ. ມັນຄືງານສະຫຼອງວັນເກີດຄົນຂອງທ່ານເຈົ້າ ແລະ ພ້ອມກັນນັ້ນກໍເປັນວັນບຸນອອກພັນສາ, ເປັນເລື່ອງໃຫຍ່ທາງພຸດທະສາສະໜາ ແລະ ວັດທະນະທຳຂອງປະເທດ. ເຮືອນໄມ້ເບຫານຂອງເຈົ້າວຽງຄຳຖືກຕົກແຕ່ງໂດຍໄຟປະດັບ ແລະ ສຽງເພງລື່ນພື້ນບໍ່ຂາດສາຍ. ແຂກຮັບເຊີນທີ່ມາຮ່ວມງານລ້ວນແຕ່ເປັນບຸກຄົນສຳຄັນ, ທັງຂ້າລາຊະການສູງ, ເຈົ້າຂອງທຸລະກິດ ແລະ ນັກຂ່າວຈາກສື່ມວນຊົນທົ່ວປະເທດ. ໃນເວລານັ້ນ, ມີເດັກນ້ອຍຄົນໜຶ່ງຊື່ວ່າ ຄຳຫຼ້າ ໄດ້ເດີນດ້ວຍກາຍແບບກົດເຫງົາໃນໝູ່ພະນັກງານ. ຄຳຫຼ້າແມ່ນເດັກຊາຍອາຍຸ 15 ປີ, ມາຈາກຊົນເຜົ່າຂະມຸ ທີ່ມີພໍ່ແມ່ເສຍຊີວິດ ແລະ ຖືກອຸປະຖຳມາໃນວັດໃນປ່າຫ່າງໄກ. ຕໍ່ມາໄດ້ຖືກຮັບມາໃນເຮືອນຂອງເຈົ້າວຽງຄຳເພື່ອຊ່ວຍງານໃນຄົວ ແລະ ຮັບໃຊ້ແຂກ. ຄຳຫຼ້າເປັນເດັກທີ່ຂີ້ອາຍແຕ່ຂະຫຍັນ ແລະ ສັດທາ. ຄົນສ່ວນໃຫຍ່ໃນຄົວຕ່າງກໍຮັກ ແລະ ຊົມໃນນ້ຳໃຈທີ່ຕັ້ງໃຈກວດກາງານຂອງເຂົາ. ໃນແຕ່ລະປີ, ຂະເໝີນການຈັດງານສົ່ງໃຫຍ່ນັ້ນ, ເຈົ້າວຽງຄຳຈະດື່ມເຫຼົ້າແກ້ວພິເສດ ທີ່ລູກຊາຍຂອງເຂົາຄື ວິລະສັກ ເປັນຄົນຈັດຫາ. ວິລະສັກເປັນລູກຊາຍຄົນດຽວ, ເຂົາເຄີຍຮຽນທີ່ປາຣີ ແລະ ກັບມາດ້ວຍຄວາມຫວັງຈະໄດ້ສືບຕໍ່ທຸລະກິດຂອງພໍ່ເຂົາ. ແຕ່ຄວາມລົມຕົວ ແລະ ຄວາມໝັ້ນໃຈໃນຕົນເອງຂອງວິລະສັກ ກໍທຳໃຫ້ເຂົາຕົກຢູ່ໃນຄວາມແຄ້ນຂອງອຳນາດ ແລະ ການໝົດຄວາມໄວ້ວາງໃຈຈາກຜູ້ເປັນພໍ່. ໃນຄືນງານ, ຂະເໝີນທີ່ກຳລັງເຕີມໄຟໃນສວນ, ຄຳຫຼ້າໄດ້ເດີນຜ່ານຫ້ອງການສ່ວນຕົວຂອງວິລະສັກ ແລະ ເຫັນທາງຫຼັງບານປະຕູທີ່ແง้ມຢູ່ເປີດອອກ. ຄວາມຢາກຮູ້ຢາກເຫັນຂອງເຂົາໄດ້ຜົນກໍໃຫ້ຄຳຫຼ້າແອບເບິ່ງໄປຂ້າງໃນ. ແລ້ວເຂົາກໍເຫັນເຫຼົ້າແກ້ວໜຶ່ງທີ່ຖືກວາງໄວ້ບົນໂຕະ ແລະ ວິລະສັກກຳລັງຫຍິບຂວດນ້ຳຂະໜາດນ້ອຍທີ່ໄວ້ໃນເສື້ອ ແລະ ຢ່າງລະມັດລະວັງຢອດໃສ່ໃນແກ້ວເຫຼົ້ານັ້ນ. ຄຳຫຼ້າເບິ່ງທຸກຢ່າງຢ່າງກະຈ່າງ ແລະ ຫົວໃຈເຂົາເລີ່ມເຕັ້ນແຮງ. ລາວບໍ່ແນ່ໃຈນັກວ່າເຂົາເຫັນຖືກບໍ່, ແຕ່ທຸກຢ່າງໃນແສງໄຟ ແລະ ຄວາມເງີຍຂອງຫ້ອງນັ້ນ ກໍເຮັດໃຫ້ເຂົາເຂົ້າໃຈວ່າມີບາງຢ່າງທີ່ຜິດປົກກະຕິ. ແກ້ວນັ້ນແມ່ນສຳລັບເຈົ້າວຽງຄຳບໍ່ໃຊ່ບໍ? ໃນໃຈເຂົາມີສຽງໜຶ່ງຕະໂກນຢູ່ພ້ອມກັນກັບຄວາມຫວາດກົວ. ລາວຮູ້ວ່າຖ້າເຂົາຢູ່ນິ່ງ ເຈົ້າອາດຈະເສຍຊີວິດ. ແຕ່ຖ້າລາວອອກໄປແຈ້ງ, ໃຜຈະເຊື່ອເດັກຂະມຸທີ່ບໍ່ມີຊື່ສຽງ? ແຕ່ໃນຂະນະທີ່ພິທີກຳລັງຈະເລີ່ມ, ຄຳຫຼ້າກໍໄດ້ລັງເລ. ເຂົາວິ່ງຂຶ້ນໄປກາງງານ, ຕະໂກນອອກດ້ວຍສຽງທີ່ສັ່ນແຕ່ເຄັ່ງແໜ້ນ. ທ່ານເຈົ້າ, ຢ່າດື່ມແກ້ວນັ້ນ, ມັນມີຢາພິດ. ຫຼັງຈາກຄຳຫຼ້າຕະໂກນອອກກາງງານຢ່າງກະທັນຫັນ, ຄວາມເງີຍແຜ່ປົກໄປທົ່ວງານຢ່າງສະຫງົບ. ແຂກທີ່ນັ່ງຢູ່ທົ່ວສວນລ້ວນແຕ່ຫັນຫາຄຳຫຼ້າດ້ວຍຄວາມຕື່ນຕັນ. ສຽງຕະໂກນຂອງເດັກນ້ອຍຜູ້ບໍ່ມີຊື່ສຽງໄດ້ສັ່ນຄວາມເຊື່ອໃນງານພິທີທັງໝົດ. ເຈົ້າວຽງຄຳຜູ້ກຳລັງຈັບແກ້ວຢູ່ໃນມື ແມ່ນສະຫງັກມືຂຶ້ນກາງອາກາດ. ເຂົາຈ້ອງໄປທີ່ເດັກນ້ອຍຄົນນັ້ນດ້ວຍສາຍຕາທີ່ອ່ານບໍ່ອອກ ແລະ ຄຳທັບທຽບຫຼາຍຢ່າງວິ່ງຜ່ານໃນຫົວຂອງເຂົາ. ທ່ານອາຈານເຈົ້າສວງທີ່ນັ່ງຢູ່ໃກ້ໄດ້ລຸກຂຶ້ນຊ້າ ແລ້ວເວົ້າດ້ວຍສຽງສະຫງົບແຕ່ດັງຊັດ. ເຂົາເວົ້າວ່າບໍ່ຢາກໃຫ້ທ່ານເຈົ້າດື່ມແກ້ວນັ້ນ, ຂ້ອຍວ່າພວກເຮົາຄວນຮັບຟັງ. ວິລະສັກທີ່ຢືນຢູ່ບ່ອນໃກ້ແມ່ນເຂົ້າມາທັນທີ, ໃນຂະນະທີ່ຄວາມກະວົນກະວາຍແຜ່ໄປທົ່ວງານ. ພໍ່ທ່ານແມ່ນຢ່າເຊື່ອຄຳຂອງເດັກນ້ອຍນີ້, ມັນແຄ່ຄວາມເຂົ້າໃຈຜິດ, ຫຼືບາງທີອາດຈະຈົບຄວາມບໍ່ພໍໃຈຈາກການຖືກຕຳໜິກ່ອນໜ້າ. ຄຳຫຼ້າສັ່ນສຽງແຕ່ຕັ້ງໃຈ, ເວົ້າອອກມາຢ່າງໝັ້ນໃຈ. ຂ້ອຍເຫັນທ່ານວິລະສັກຫຍິບຂວດນ້ຳຍ່ອຍຢ່າງບໍ່ປົກກະຕິ ແລະ ຢອດໃສ່ແກ້ວຂອງທ່ານເຈົ້າ. ຂ້ອຍບໍ່ຮູ້ວ່າມັນແມ່ນຫຍັງ, ແຕ່ມັນບໍ່ແມ່ນປົກກະຕິ. ສຽງໝູ່ຊົນສູງຂຶ້ນ ແລະ ຄວາມສັບສົນເຂົ້າມາເຂົ້າໃຈທົ່ວງານ. ບາງຄົນພູດວ່າເດັກນ້ອຍນັ້ນກົດດັນ, ແຕ່ບາງຄົນເຫັນດ້ວຍກັບຄວາມກັງວົນຂອງເຂົາ. ເຈົ້າວຽງຄຳສະແດງການຄວບຄຸມສະພາບຈິດໃຈຂອງຕົນດ້ວຍການສະໄບແກ້ວລົງໃສ່ໂຕະແບບບໍ່ໄດ້ດື່ມ, ແລ້ວຫັນໄປເຖິງລູກຊາຍຂອງຕົນ. ວິລະສັກ, ຂ້ອຍບໍ່ໄດ້ຮູ້ວ່າເຈົ້າໄດ້ຈັດການແກ້ວນີ້ຢ່າງໃດ, ແຕ່ເພື່ອຄວາມປອດໄພ, ຂ້ອຍຈະບໍ່ດື່ມມັນ. ວິລະສັກຍິ້ມບາງຕາ, ແຕ່ໃນຕາຂອງເຂົາມີຄວາມໝັ້ນໃຈພະຍອມເສື່ອມປະຈົບ. ໃນຄືນນັ້ນ, ຄຳຫຼ້າຖືກພາໄປທີ່ຫ້ອງດ້ານຂ້າງເພື່ອຖາມຂໍ້ເທັດຈິງ. ພວກຍາມເຮັດໜ້າທີ່ຢ່າງເຂັ້ມງວດ ແລະ ບໍ່ໃຫ້ເຂົາອອກມາ. ແຕ່ຄຳຫຼ້າບໍ່ຢຸດທີ່ນັ້ນ, ເຂົາຈຶ່ງຕັດສິນໃຈວ່າຈະຫາຫຼັກຖານເພື່ອພິສູດວ່າສິ່ງທີ່ເຂົາເຫັນແມ່ນຄວາມຈິງ. ຫຼັງຈາກຄືນນັ້ນ, ຄຳຫຼ້າຮູ້ສຶກເໝືອນຖືກທຸກຄົນເບິ່ງເປັນຕົວປັນຫາ. ບັນດາຄົນຮັບໃຊ້ອື່ນຫຼາຍຄົນເວົ້າກະຊາງຫຼັງວ່າ ລາວຄົ້ນຫາຄວາມສົນໃຈ ຫຼື ຢາກສ້າງຊື່ສຽງໂດຍການເວົ້າບໍ່ມີມູນ. ບາງຄົນເຊື່ອວ່າຄຳຫຼ້າອາດຈະເປັນຄົນຂີ້ກົດດັນທີ່ບໍ່ຮູ້ຈັກກະທັງສິ່ງທີ່ຕົນເຫັນ. ເຈົ້າວຽງຄຳເອງແມ່ນກະວົນກະວາຍໃນໃຈ. ທ່ານເຫັນສາຍຕາຂອງລູກຊາຍ ແລະ ສາຍຕາຂອງເດັກນ້ອຍ, ຄວາມຈິງຢູ່ທີ່ໃດ? ແຕ່ເນື່ອງຈາກການຄຸ້ມໜ້າ ແລະ ສັກສີຂອງຄອບຄົວ, ເຈົ້າບໍ່ສາມາດສະແດງອອກວ່າຕົນເອງມີຄວາມສົງໄສໃນລູກຊາຍຂອງຕົນ. ວິລະສັກໃນທາງກັບກັນຮູ້ສຶກຄືເປັນຄົນຊະນະ, ເພາະບໍ່ມີໃຜກ້າຕັ້ງຄຳຖາມກັບເຂົາ. ລາວໃຊ້ໂອກາດນັ້ນເພື່ອສ້າງຄວາມເຊື່ອໝັ້ນໃນໝູ່ແຂກວ່າ ລາວແມ່ນລູກຊາຍທີ່ພ້ອມຈະສືບຕໍ່ທຸລະກິດຄອບຄົວ. ຄຳຫຼ້າພະຍາຍາມຫາຫຼັກຖານ. ລາວເດີນໄປຕາມສວນ ແລະ ເຂົ້າໄປຫ້ອງເກັບຂອງເພື່ອຊອກຫາຂວດນ້ຳນ້ອຍທີ່ຕົນເຫັນ. ໃນຄືນໜຶ່ງ ລາວພົບຂວດນ້ອຍທີ່ມີຜົງຂາວຢູ່ກົງຫຼັງຕູ້. ຄຳຫຼ້າໃສ່ຂວດນັ້ນໄວ້ໃນຖົງຜ້າ ແລະ ຕັ້ງໃຈວ່າຈະນຳໄປມອບໃຫ້ພະສົງໃນວັດກວດເບິ່ງ. ໃນເວລາດຽວກັນ, ວິລະສັກຮູ້ສຶກວ່າມີຄົນກຳລັງຈັບຕາເຂົາ. ລາວເລີ່ມຕິດຕາມຄຳຫຼ້າ ແລະ ຄວາມໂກດແຄ້ນໃນໃຈກໍເພີ່ມຂຶ້ນທຸກວັນ. ມັນບໍ່ໃຊ່ແຕ່ຄວາມກັງວົນວ່າຄວາມຈິງຈະແດງອອກ, ແຕ່ຍັງເປັນຄວາມອັບອາຍທີ່ຕົນເອງຖືກທ້າທາຍໂດຍເດັກຂ້າໄສ້ທີ່ບໍ່ມີສັກສີ. ມື້ໜຶ່ງ ຄຳຫຼ້ານຳຂວດນັ້ນໄປຫາພະອາຈານໃນວັດກວດ. ພະອາຈານໄດ້ທົດລອງດ້ວຍວິທີດັ່ງເກົ່າ, ນຳໄປປະສົມນ້ຳ ແລະ ເຟືອງໄຟ, ເຫັນຄວັນດຳອອກມາ. ພະອາຈານເວົ້າດ້ວຍສຽງເຄັ່ງ, ນີ້ແມ່ນສານພິດ. ຖ້າໃຜດື່ມເຂົ້າໄປຈະເສຍຊີວິດພາຍໃນບໍ່ດົນ. ຄຳຫຼ້າຮູ້ສຶກເໝືອນຫົວໃຈຕົກ. ສິ່ງທີ່ລາວເຫັນແມ່ນຄວາມຈິງ. ລາວມີຫຼັກຖານແລ້ວ, ແຕ່ການນຳຫຼັກຖານນີ້ໄປເປີດເຜີຍຢູ່ກາງງານຈະກາຍເປັນການທ້າທາຍອຳນາດຂອງວິລະສັກຢ່າງໂດດເດັ່ນ. ຄຳຖາມຄື ເຈົ້າວຽງຄຳຈະກ້າເຊື່ອລາວຫຼືບໍ່? ໃນຄືນຕໍ່ມາງານສະຫຼອງຖືກຈັດຂຶ້ນອີກ ເພື່ອສ້າງຄວາມສະຫງົບໃຫ້ກັບແຂກ. ຄຳຫຼ້າຕັ້ງໃຈວ່າ ຖ້າເຈົ້າຈະຖືແກ້ວຂຶ້ນອີກຄັ້ງ, ລາວຈະຕ້ອງຕະໂກນອອກມາອີກເທື່ອ. ໃນຄືນທີສອງຂອງງານສະຫຼອງ, ບ່ອນສວນຫຼັງຄອບຄົວຂອງເຈົ້າວຽງຄຳອີກຄັ້ງຖືກຕົກແຕ່ງດ້ວຍໄຟປະດັບ ແລະ ພື້ນດິນເປັນການກວາດສີນ້ຳຫອມຂອງດອກໄມ້ປ່າ. ງານມີບັນດາແຂກຮັບເຊີນຊື່ດັງມາຮ່ວມເພີ່ມຂຶ້ນ, ໂດຍມີການສົ່ງຂ່າວສານວ່າ ເຈົ້າວຽງຄຳຈະຖະແຫຼງຈຸດຢືນໃນການສືບຕໍ່ທຸລະກິດ, ພ້ອມກັບມີການອ່ານພິທີຈົດໝາຍມອບມໍລະດົກ. ຄຳຫຼ້າຢູ່ໃນມູນ ແລະ ຄວາມຕື່ນເຕັ້ນ, ລາວຖືກແຈ້ງມາຈາກສີມາໄລ ຜູ້ທີ່ເຮັດງານໃນຫ້ອງຄົວ ວ່າລາວໄດ້ບັນທຶກວິດີໂອໄວ້ເທື່ອທີ່ວິລະສັກກຳລັງໃສ່ຢາບາງຢ່າງໃສ່ແກ້ວເຫຼົ້າ. ລາວຕັ້ງໃຈວ່າຈະນຳວິດີໂອນັ້ນໄປເຜີຍແຜ່ໃນຄ່ຳນັ້ນຕໍ່ໜ້າທຸກຄົນ. ໃນຂະນະທີ່ເຈົ້າວຽງຄຳຈະຈັບແກ້ວຂຶ້ນໃນພິທີ, ຄຳຫຼ້າໄດ້ຍ່າງຂຶ້ນໄປກາງແຖວແຂກ ແລະ ຕະໂກນອອກມາ, ຂ້ອຍມີຫຼັກຖານ, ໃຫ້ທຸກຄົນເບິ່ງນີ້. ຫຼັງຈາກນັ້ນ ມາໄລນຳໂທລະສັບຂອງນາງໄປສ່ຽງຕໍ່ຈໍທີ່ຢູ່ກາງງານ. ພຽງແຕ່ບັນດາແຂກເຫັນການກະທຳຂອງວິລະສັກໃນວິດີໂອ, ຄວາມເງືອງກະທັນຫັນແຜ່ປົກທົ່ວງານ. ສຽງຄົນພູດ, ສຽງຄົນຫົວເຫາະ ແລະ ສາຍຕາຕັ້ງຢູ່ທີ່ວິລະສັກຢ່າງບໍ່ເຊື່ອຕາຕົນເອງ. ວິລະສັກທີ່ກຳລັງໃຫ້ຄຳປະຖົມຢູ່ໃນຂະນະນັ້ນ ກັບເກີດຄວາມພາວະລາບກົນ. ລາວພຸດເຂົ້າໄປຫາຄຳຫຼ້າໃນຄວາມໂກດແຄ້ນ, ຕັ້ງໃຈຈະແຍ່ງໂທລະສັບ ແລະ ທຳລາຍຫຼັກຖານ. ໃນຂະນະນັ້ນເອງ, ມືຂອງວິລະສັກທີ່ກຳລັງຈັບຄົນມີດຂອງພະນັກງານສະຫຼັບກໍຫຼຸດຫຼຸດລານ ແລະ ໄດ້ແທງທ່ານເຈົ້າວຽງຄຳໃນຂະນະທີ່ເຂົາພະຍາຍາມຂວ້າງມືມາປົກປ້ອງຄຳຫຼ້າ. ຄວາມຕື່ນຕັນແຜ່ຂຶ້ນເຖິງຈຸດສູງສຸດ. ແຂກຮັບເຊີນຈຳນວນໜຶ່ງຕະໂກນ, ພະນັກງານຄວາມປອດໄພແຫ່ງບ້ານຮີບເຂົ້າມາ ແລະ ຈັບວິລະສັກໄວ້ໄດ້ທັນທີ. ເຈົ້າວຽງຄຳຖືກພາໄປໂຮງໝໍໃນຄວາມສຸກຊ່ວຍດ່ວນ. ໃນຂະນະທີ່ຖືກພາໄປ, ວິລະສັກແຕກສະຫຼົມໃນນ້ຳຕາ, ເວົ້າອອກມາດ້ວຍສຽງສັ່ນ, ຂ້ອຍບໍ່ໄດ້ຈະທຳໃຫ້ເປັນຢ່າງນີ້. ຂ້ອຍຢາກໃຫ້ພໍ່ເຫັນວ່າຂ້ອຍສາມາດຂຶ້ນເປັນຜູ້ນຳໄດ້. ຂ້ອຍຢາກໄດ້ຮັບການຍອມຮັບ. ຄຳຫຼ້າຢືນນິ່ງເບິ່ງທຸກຢ່າງດ້ວຍນ້ຳຕາ ແລະ ຄວາມສັບສົນ. ລາວບໍ່ຮູ້ວ່າຄວນດີໃຈທີ່ຄວາມຈິງຖືກເຜີຍແຜ່ ຫຼື ສຽໃຈທີ່ຄວາມຈົນສຸດເຮັດໃຫ້ຄົນຄົນໜຶ່ງເຂົ້າສູ່ຄວາມມືດມິດ. ສຽງໂພນເຕືອນໃນຫ້ອງໂຮງໝໍດັງຂຶ້ນເບົາໃນຍາມແລງ. ເຈົ້າວຽງຄຳພຽງລືມຕາຂຶ້ນຢ່າງອ່ອນຮຽດ. ລາວຍັງມີຊີວິດ. ແມ່ນຄວາມຈິງທີ່ເໝືອນປາຕິຫານ. ເພື່ອນເກົ່ານາຍແພດທີ່ເຄີຍຮຽນມາຮ່ວມກັນສະໜອງການຜ່າຕັດໄວ້ທັນເວລາ, ຊ່ວຍໃຫ້ລາວລອດຊີວິດ. ຂ່າວການລອດຊີວິດຂອງເຈົ້າແຜ່ຂ່າວໄປທົ່ວເມືອງຫຼວງພະບາງ ແລະ ກ່າວກັນເຖິງຄວາມກັງວົນຂອງເດັກນ້ອຍຜູ້ໜຶ່ງ ທີ່ກ້າລຸກຂຶ້ນຕໍ່ໜ້າຄົນຈຳນວນຫຼາຍ ເພື່ອປົກປ້ອງຊີວິດຂອງຜູ້ຍິ່ງໃຫຍ່. ວິລະສັກຖືກຄຸມຂັງໄວ້ທີ່ສະຖານທີ່ກວດສວນ. ເມື່ອຖືກສືບສວນ, ລາວໄດ້ສາລະພາບທຸກຢ່າງ, ພ້ອມທັງຄວາມກົດດັນຈາກຄວາມຮູ້ສຶກວ່າຕົນເປັນຄົນລູກລົ້ມໃນສາຍຕາຂອງພໍ່ ແລະ ບໍ່ມີຄວາມສາມາດຈິງໃນການສືບຕໍ່ທຸລະກິດ. ແມ່ນຄວາມພະຍາຍາມຈະພິສູດຕົນເອງແບບຜິດທີ່ໄດ້ນຳເຂົາສູ່ທາງມືດ. ໃນມື້ຕໍ່ມາ, ເຈົ້າວຽງຄຳໄດ້ຮັບຄຳຕອບຮັບຈາກກຳນັນ ວ່າຈະບໍ່ຟ້ອງຮ້ອງລູກຊາຍຂອງຕົນ, ແຕ່ຈະສົ່ງເຂົາໄປຝຶກຕົນຢູ່ວັດໃນຊົນບົວ ເພື່ອພິຈາລະນາ ແລະ ລະລຶກການກະທຳຂອງຕົນ. ຄຳຫຼ້າທີ່ໃນວັນນັ້ນເປັນສຽງເດັກນ້ອຍທີ່ບໍ່ມີໃຜຟັງ ກາຍເປັນຜູ້ທີ່ໄດ້ຮັບການຍອມຮັບ ແລະ ຄວາມເຄົາລົບຈາກທຸກຄົນໃນຄອບຄົວ. ພະອາຈານໃນວັດໄດ້ເຊີນລາວໃຫ້ກັບໄປຮຽນຕໍ່ໃນໂຮງຮຽນສົນສົມ, ພ້ອມກັບໄດ້ຮັບທຶນການສຶກສາຈາກເຈົ້າວຽງຄຳເອງ. ໃນພິທີບຸນຕ້ອນຮັບປີໃໝ່, ເຈົ້າວຽງຄຳໄດ້ກ່າວຕໍ່ໜ້າທຸກຄົນວ່າ, ຄວາມຈິງບໍ່ແມ່ນສິ່ງທີ່ສວຍງາມເສມໄປ, ແຕ່ມັນແມ່ນສິ່ງທີ່ຈຳເປັນ. ຜູ້ທີ່ກ້າເຜີຍແຜ່ຄວາມຈິງແມ່ນຜູ້ທີ່ມີໃຈກົງກ້າ ແລະ ຊົງເກັບຄວາມດີໄວ້ໃນໃຈຂອງຕົນ. ຈາກເລື່ອງລາວນີ້, ບໍ່ແມ່ນແຕ່ຄຳຫຼ້າ ແລະ ວິລະສັກທີ່ຮຽນຮູ້ຈາກຄວາມຜິດ, ແຕ່ທຸກຄົນໄດ້ຂ້າມຜ່ານບົດຮຽນຂອງຄວາມໂປ່ງໃສ ແລະ ຄວາມກ້າຫານ. ຫຼາຍປີຕໍ່ມາ ຄຳຫຼ້າກາຍເປັນນັກສຶກສາທີ່ໄດ້ຮັບທຶນໄປຮຽນຕ່າງປະເທດ, ລາວຍັງຄົງຊົງເກັບຫຼັກການຂອງຄວາມຊື່ສັດ ແລະ ການກ້າທີ່ຈະຢືນຢັນໃນສິ່ງທີ່ຖືກຕ້ອງ. ເຈົ້າວຽງຄຳໄດ້ຍົກເຂົາເປັນບຸດບຸນທີ່ສຶກສາຕໍ່ໄປໃນສາຍທາງຂອງຜູ້ນຳທີ່ສື່ສານຄວາມເຊື່ອ ແລະ ຈິດວິນຍານຂອງຊົນເຜົ່າຂະມຸ. ຄວາມຈິງ, ຄວາມຍຸຕິທຳ ແລະ ການໃຫ້ອະໄພກາຍເປັນຫົວໃຈຂອງເລື່ອງນີ້ ແລະ ເປັນມໍລະດົກທີ່ຖືກສົ່ງຕໍ່ໄປຫາຮຸ່ນຫຼັງ. ຜ່ານມາ 10 ປີແລ້ວນັບແຕ່ຄືນນັ້ນ ທີ່ຄຳຫຼ້າໄດ້ຕະໂກນຢູ່ກາງງານສະຫຼອງ ແລະ ເຜີຍແຜ່ຄວາມຈິງທີ່ຢູ່ພາຍໃຕ້ແກ້ວເຫຼົ້າໃບນັ້ນ. ຄວາມກ້າຫານນັ້ນກາຍເປັນເສັ້ນຫຼັກທີ່ພາໃຫ້ລາວໄດ້ຮັບທຶນໄປຮຽນຕໍ່ໃນມະຫາວິທະຍາໄລກົງຫຼວງວຽງຈັນ ຂະແໜງນິຕິສາດ ເພື່ອປາກປັນສິ່ງທີ່ລາວເຊື່ອໃນວັນນັ້ນ. ຄວາມຍຸຕິທຳບໍ່ໃຊ່ການເຮັດບຸນຕາງໜ້າ, ແຕ່ແມ່ນການກະທຳໃນວັນທີ່ຄົນອື່ນບໍ່ມີໃຜກ້າເຮັດ. ໃນມື້ໜຶ່ງຂອງລະດູຝົນ, ຄຳຫຼ້າຮັບຈົດໝາຍສັ້ນຈາກເພື່ອນເກົ່າຄົນໜຶ່ງທີ່ຢູ່ເມືອງບ້ານເກົ່າຂອງລາວ. ຈົດໝາຍມີພຽງແຕ່ຫົວຂໍ້ສັ້ນ, ຊ່ວຍແມ່ຂ້ອຍດ້ວຍ, ເຂົາກຳລັງຈະຈັບເຂົາ. ບໍ່ມີລາຍລະອຽດເພີ່ມເຕີມ, ບໍ່ມີຊື່ສົ່ງ, ແຕ່ຄຳຫຼ້າຈຶ່ງຈຳໄດ້ວ່າແມ່ນອັນນັ້ນ ແມ່ນຂອງເພື່ອນຫຼິ້ນສະໄຫວລາວຄົນໜຶ່ງຊື່ແກ້ວໄພ ທີ່ຢູ່ໃນບ້ານນ້ອຍ ໃກ້ເຂດປ່າສົນຫຼັງດອກໄມ້ຂອງລາວ. ຄຳຫຼ້າບໍ່ລໍຊ້າ, ລາກກະເປົາ ແລະ ຂຶ້ນລົດໄຟເຂົ້າຫາແຂວງຫຼວງພະບາງ. ໃນໃຈຂອງລາວບໍ່ແມ່ນແຕ່ການຊ່ວຍເພື່ອນ, ແຕ່ແມ່ນຄວາມຮູ້ສຶກວ່າບາງສິ່ງກຳລັງຜິດປົກກະຕິ. ແມ່ຂອງແກ້ວໄພ, ຊື່ນາງສົມສະໄຫວ, ຖືກແຈ້ງຂໍ້ຫາວ່າລັກເງິນຈາກທຶນພັດທະນາບ້ານມູນຄ່າກວ່າ 30 ລ້ານກີບ. ແຕ່ຄຳຫຼ້າຮູ້ດີ, ນາງສົມສະໄຫວແມ່ນຄົນທີ່ເຂັ້ມແຂງ, ຂາຍເຂົ້າໜ້າບ້ານ, ລ້ຽງລູກສາວສອງຄົນໂດຍບໍ່ເຄີຍຂໍໃຜກິນ. ຄວາມຈິງແມ່ນຢູ່ໃສ? ໃນມື້ທີ່ຄຳຫຼ້າມາຮອດ, ລາວໄດ້ພົບກັບຄວາມເງີງ ແລະ ບັນຍາກາດໄປປ່ຽນໄປຫຼາຍ. ຄົນໃນບ້ານລ້ວນແຕ່ບໍ່ກ້າເວົ້າ, ເມື່ອຂຶ້ນຊື່ນາງສົມສະໄຫວຄືເໝືອນການເວົ້າເຖິງເງົາແຫ່ງຄວາມອັບອາຍ. ຄຳຫຼ້າຈຶ່ງເລີ່ມຊອກຫາຫຼັກຖານການເງິນ ແລະ ຂໍ້ມູນຈາກຄະນະບໍລິຫານບ້ານ. ລາວຮູ້ວ່າການຕັດສິນຖືກເຮັດໂດຍບໍ່ຜ່ານການກວດສອບ ແລະ ຫຼັກຖານສຳຄັນແມ່ນໃບລາຍການເງິນທີ່ຖືກໂກງຈາກຄົນໃກ້ຕົວຜູ້ໃຫ້ຂ່າວສານ. ແຕ່ກ່ອນທີ່ຄຳຫຼ້າຈະທັນເຂົ້າເຖິງແກ່ນ, ລາວເຫັນວ່າຜູ້ໃຫ້ຂ່າວຖືກຂູ່ຄົນ ແລະ ບ້ານຂອງນາງສົມສະໄຫວຖືກໂຍນຫີນໃສ່ໃນກາງຄືນ. ເຫຼົ່ານີ້ບໍ່ແມ່ນແຕ່ຄວາມອະຍຸຕິທຳ, ແຕ່ແມ່ນຄວາມກົດຂີ່ຂອງອຳນາດທີ່ມີບໍ່ຈິງໃຈ. ແລະ ນີ້ແມ່ນກ້າວແທກຂອງຄຳຫຼ້າ, ການເປີດເຜີຍຄວາມຈິງທີ່ເຈັບປວດແຕ່ຈຳເປັນ. ຄືນນັ້ນ, ຝົນຕົກໂພດລົງເໝືອນຟ້າກຳລັງຂະໝົມຫຼັງສິ່ງທີ່ກຳລັງເກີດຂຶ້ນ. ຄຳຫຼ້ານັ່ງຢູ່ໃນເຮືອນຂອງສົມສະໄຫວ, ແມ່ຂອງແກ້ວໄພ, ຈັບບັນທຶກການໃຫ້ຄຳກ່າວຂອງພະນັກງານບ້ານຄົນໜຶ່ງໄວ້ດ້ວຍມືສັ່ນ. ໃນເຈົ້າຂອງບັນທຶກນັ້ນ ມີຊື່ຂອງຜູ້ຫຼາຍຄົນທີ່ກ່ຽວຂ້ອງກັບການຈັດສັນງົບປະມານທີ່ຜິດປົກກະຕິ. ສົມສະໄຫວໄດ້ຂຽນມັນໄວ້ກ່ອນທີ່ນາງຈະຖືກກຳແຈ້ງຂໍ້ຫາ. ບັນທຶກນີ້ແມ່ນຫຼັກຖານຊິ້ນສຳຄັນ, ແຕ່ຂໍ້ສົງໄສແມ່ນເປັນໄປໄດ້ຫຼືບໍ່ທີ່ຄົນໃນຄະນະບໍລິຫານບ້ານຈະເປັນຜູ້ທີ່ວາງກັບດັກໃຫ້ນາງຮັບໂທດແທນ. ຄຳຫຼ້າຄ້ອນໃຈ, ທ່ານຫາການຕິດຕໍ່ນັກຂ່າວທ້ອງຖິ່ນຄົນໜຶ່ງຊື່ທ່ານໄຊວັນ ທີ່ມີປະສົບການໃນການເຜີຍແຜ່ຄວາມຈິງ. ໄຊວັນແນະນຳວ່າຢ່າງໃດກໍຕາມບໍ່ຄວນນຳເອົາບັນທຶກນີ້ອອກສື່ສາທາລະນະໂດຍບໍ່ມີການປ້ອງກັນ. ເພາະສິ່ງທີ່ຄຳຫຼ້າກຳລັງຂຸດຄົ້ນ ບໍ່ແມ່ນແຕ່ຄວາມອະຍຸຕິທຳປະຈຳວັນ, ແຕ່ແມ່ນເຄືອຂ່າຍການທຸດຈະລິດທີ່ກິນລຶກຫຼາຍປີໃນທ້ອງຖິ່ນ. ໃນຄືນໜຶ່ງ, ໃນຂະນະທີ່ຄຳຫຼ້າກຳລັງຄັດລອກຂໍ້ມູນຈາກແຟ້ມຂອງສົມສະໄຫວ, ລາວໄດ້ຮູ້ວ່າມີຄົນສະກົນຢູ່ຫຼັງຫ້ອງ. ສຽງລົດຈອດ ແລະ ຜູ້ຊາຍສອງຄົນເດີນຂຶ້ນຫາດ້ວຍທ່າທາງບໍ່ເຄົາລົບ. ເຈົ້າເປັນໃຜ? ເຈົ້າມາທຳຫຍັງໃນບ້ານນີ້? ໜຶ່ງໃນພວກເຂົາຖາມພ້ອມຈັບບາລາໃນກະເປົາຂອງຕົນ. ຄຳຫຼ້າຮູ້ທັນທີວ່ານີ້ບໍ່ແມ່ນຄົນທົ່ວໄປ ແລະ ຂໍ້ມູນຂອງລາວກຳລັງສະເພາະຈາກຄົນທີ່ຕ້ອງການປົກປິດຄວາມຈິງ. ແຕ່ກ່ອນທີ່ສະຖານການຈະຮຸນແຮງ, ໄຊວັນປາກົດຕົວຂຶ້ນ ພ້ອມກັບກ້ອງວິດີໂອ ແລະ ກ່າວດັງ, ຖ້າເຈົ້າແຕະຕ້ອງລູກສຶກສາຄົນນີ້, ຄົນທັງເມືອງຈະໄດ້ເຫັນເຈົ້າເປັນແນວໃດ. ຜູ້ຊາຍສອງຄົນຈຶ່ງຖອນຕົວອອກດ້ວຍຄວາມໂກດ. ໄຊວັນຫົວເຣາະໃຫ້ຄຳຫຼ້າ ແລະ ກ່າວວ່າ, ນີ້ແມ່ນຫຼັກສູດຂອງຄວາມຈິງ, ມັນຈະມີຄົນພະຍາຍາມປິດປາກເຮົາ, ແຕ່ຖ້າເຮົາຢຸດ, ຄວາມຫວັງຂອງຜູ້ບໍ່ມີສຽງກໍຈະດັບໄປ. ໃນເຊົ້າມື້ຕໍ່ມາ, ຄຳຫຼ້າໄດ້ເຂົ້າໄປພົບນາຍບ້ານຄົນໃໝ່, ພ້ອມນຳຫຼັກຖານບັນທຶກການເງິນ, ການໂອນເງິນທີ່ບໍ່ມີໃນລາຍງານທຸລະບັບ. ແຕ່ນາຍບ້ານປະຕິເສດທັນທີ ແລະ ກ່າວວ່າ, ເຈົ້າບໍ່ແມ່ນຄົນໃນບ້ານ, ເຈົ້າບໍ່ມີສິດມາກົດຂ້ອຍ. ແຕ່ຄຳຫຼ້າຕອບກັບຢ່າງເຢັນ, ຂ້ອຍບໍ່ຕ້ອງເປັນຄົນໃນບ້ານເພື່ອສືບຄວາມຈິງ, ເພາະຄວາມຍຸຕິທຳບໍ່ມີເສັ້ນແບ່ງເຂດ. ຕອນໃກ້ເຊົ້າ, ຟ້າຍັງຂອບ, ແສງແດດຍັງບໍ່ພ້ອມຈະສ່ອງທາງໃຫ້ແຈ້ງ, ແຕ່ຄຳຫຼ້າໄດ້ຕື່ນຂຶ້ນແຕ່ຕອນຍັງມືດ. ລາວນັ່ງຢູ່ໃນຫ້ອງຈົກໃຈເງີງ, ພ້ອມເອົາກະດາດແຜ່ນໜຶ່ງວາງໄວ້ບົນໂຕະ. ນັ້ນແມ່ນຄຳຮ້ອງຂໍການສືບສວນອີກຄັ້ງ ຈາກກົມການສືບສວນການໃຊ້ງົບຂອງລັດ. ການຍື່ນໃບນີ້ແມ່ນການເຜີຍແຜ່ຕົນເອງເຂົ້າສູ່ຄວາມສ່ຽງຫຼວງຫຼາຍ. ໃນໃຈຂອງຄຳຫຼ້າ, ລູກສຽງຂອງແມ່ຂອງແກ້ວໄພຍັງດັງຢູ່. ຂ້ອຍບໍ່ຢາກໃຫ້ເຈົ້າເປັນອັນຕະລາຍເພາະລູກ. ຂໍໃຫ້ເລືອກໃຫ້ດີ. ແຕ່ແລ້ວຄຳຫຼ້າເບິ່ງໄປຍັງຮູບຂອງພໍ່ແມ່ຂອງຕົນທີ່ຕິດໄວ້ໃນສະໝຸດເກົ່າ ແລະ ລຶກໄດ້ໃນຄືນໜຶ່ງທີ່ລາວຢືນຢັນຄວາມຈິງທັງນ້ຳຕາ. ລາວຢືນຂຶ້ນຂຽນຊື່ລົງໃນແບບຟອມດ້ວຍມືສັ່ນ ແລະ ກ່າວໃນໃຈ, ຖ້າຂ້ອຍບໍ່ກ້າໃນມື້ນີ້, ຂ້ອຍຈະເປັນໃຜໃຫ້ກັບຜູ້ບໍ່ມີສຽງໃນມື້ໜ້າ? ໃນຄືນນັ້ນ, ຂ່າວສານສັ້ນຖືກສົ່ງອອກໃນເຄືອຂ່າຍອອນລາຍ. ໄຊວັນ ແລະ ທີມງານຂອງລາວຮັບຜິດຊອບໃນການເຜີຍແຜ່. ເນື້ອໃນຂອງຂ່າວແມ່ນກ່ຽວກັບການບິດເບືອນງົບຂອງຄະນະບໍລິຫານບ້ານ ແລະ ການໃສ່ຮ້າຍກັບແມ່ຄ້າທີ່ບໍ່ມີຄວາມຜິດ. ຂ່າວສານນີ້ດັງລະງຶ່ມທົ່ວແຂວງ. ນັກຂ່າວລາຍໃຫຍ່ເຂົ້າມາສຳພາດຄຳຫຼ້າ ແລະ ໄຊວັນ. ກົມກວດສອບຂອງລັດຮັບຄຳຮ້ອງຂໍໄປສືບສວນຕໍ່ ແລະ ສົມສະໄຫວກໍຖືກປ່ອຍຕົວອອກຊົ່ວຄາວພ້ອມການປ້ອງກັນພິເສດ. ແຕ່ຄວາມສະຫຼີມສະໜອງບໍ່ຢູ່ໄດ້ດົນ. ມື້ຕໍ່ມາລົດຂອງໄຊວັນຖືກໄຟໄໝ້ໃນຍາມຄືນ ແລະ ມີຈົດໝາຍຂູ່ວ່າ, ເພາະເຈົ້າຢູ່ຂ້າງມັນ, ທ່ານຈຶ່ງຈະຕ້ອງຕາຍແທນ. ຄຳຫຼ້າເບິ່ງໄປທີ່ໄຊວັນດ້ວຍຄວາມຕົກໃຈ, ແຕ່ໄຊວັນກ່າວວ່າ, ການເຜີຍແຜ່ຄວາມຈິງບໍ່ເຄີຍປອດໄພ. ແຕ່ຖ້າພວກເຮົາຢຸດ, ແມ່ນເຮົາປ້ອນໃຫ້ເມືອມືດຊະນະແທ້. ແລ້ວໃນກາງຄືນນັ້ນເອງ, ຄຳຫຼ້າໄດ້ຮັບໂທລະສັບຈາກຜູ້ບໍລິຫານໃນກົມການສືບສວນ. ເຈົ້າຈະຕ້ອງມາເປັນພະຍານໃນຄະນະກວດສອບຄົນສົງໄສແລ້ວ. ໃນເວລານັ້ນແມ່ນທຸກສິ່ງທີ່ລາວເຮັດຈະກາຍເປັນຄວາມເປັນທາງການ. ແຕ່ກ່ອນທີ່ລາວຈະເຂົ້າໄປໃນພະນັກການກວດສອບ, ມີຄົນສົ່ງຂໍ້ຄວາມມາໃຫ້ລາວໃນໂທລະສັບ. ຂ້ອຍຮູ້ວ່າເຈົ້າຄືໃຜ. ຂ້ອຍຮູ້ວ່າເຈົ້າຢູ່ໃສ. ຢ່າຄິດວ່າເຈົ້າຈະລອດພົ້ນ. ເຄື່ອງສັ່ນໃນມືຂອງຄຳຫຼ້າຍັງສັ່ນຢູ່ ຫຼັງຈາກໄດ້ຮັບຂໍ້ຄວາມຂູ່. ຄຳຂຶ້ນຈາກໂທລະສັບມີພຽງແຕ່ຂໍ້ຄວາມສັ້ນ, ແຕ່ໃນໃຈຂອງລາວມັນເໝືອນຄວາມມືດໝອກເຂົ້າມາຄອບງຳທຸກຢ່າງ. ຂ້ອຍຮູ້ວ່າເຈົ້າຄືໃຜ. ຂ້ອຍຮູ້ວ່າເຈົ້າຢູ່ໃສ. ຢ່າຄິດວ່າເຈົ້າຈະລອດພົ້ນ. ໄຊວັນຢືນຢູ່ໃກ້, ເມື່ອເຫັນໃບໜ້າຂອງຄຳຫຼ້າເປັນຄືວ່າສູນສຽງ. ແກສົບໄວມາຫາລາວ ແລະ ວາງມືໄວ້ທີ່ແລ່ບ່າ. ເຮົາຈຶ່ງເຂົ້າມາທາງນີ້. ບໍ່ແມ່ນຫາການກະທຳງ່າຍດອກ, ແຕ່ການຢຸດເຮົາມັນຄືການໃຫ້ອຳນາດມືດຊະນະ. ຄຳຫຼ້າຮູ້ດີວ່າໄຊວັນມີສຶກສາລະບາຍຫຼາຍ, ແຕ່ລາວຍັງເປັນມະນຸດ. ຄວາມກົດດັນທີ່ເຂົ້າມາໃນຂະນະນັ້ນ ເຮັດໃຫ້ຄວາມກວດໃຈໃນໃຈກໍເກີດຂຶ້ນເພີ່ມຂຶ້ນ. ໃນມື້ຕໍ່ມາ ຄຳຫຼ້າຕັດສິນໃຈກັບວຽງຈັນເພື່ອໄປແຈ້ງຄວາມຢ່າງເປັນທາງການ ແລະ ຂໍຄວາມຄຸ້ມຄອງສ່ວນຕົວ. ແຕ່ເມື່ອລາວຮອດສູນການແຈ້ງຄວາມ, ພະນັກງານຄົນໜຶ່ງມອງໜ້າລາວ ແລະ ກ່າວວ່າ, ເຮົາໄດ້ຮັບຄຳສັ່ງວ່າເລື່ອງນີ້ຢູ່ໃນຂະບວນການສືບສວນຂອງຄະນະກວດກາການເງິນ ແລະ ຂໍໃຫ້ທ່ານໝົດສິດແຈ້ງຄວາມຊ້ຳ. ຄຳຫຼ້າມີຄວາມຮູ້ສຶກຄືຖືກຕັດຂາກາງທາງ. ຄວາມຫວັງກັບຄວາມຢາກຈະເປັນຄົນດີຄືຖືກສະກັດ. ຄວາມຈິງຄືກໍຈະບໍ່ພຽງພໍຖ້າອຳນາດທີ່ປົກປ້ອງມັນບໍ່ຕ້ອງການມັນ. ໃນຫຼາຍມື້ຕໍ່ມາ ຄຳຫຼ້າຖືກຕິດຕາມແບບລັບ. ມີຄົນຂັບລົດຈ້ອງຫຼັງເຂົາທຸກມື້. ລາວຮູ້ວ່າມັນກໍແມ່ນການຂູ່, ແຕ່ລາວບໍ່ຫວັ່ນໄຫວ. ໃນຄືນໜຶ່ງ ໃນຂະນະທີ່ລາວນັ່ງຢູ່ໃນຫ້ອງກັບໄຊວັນ, ນາງສົມສະຫວາຍໄດ້ສົ່ງຂໍ້ຄວາມມາຫາເຂົາວ່າ, ລູກຂ້ອຍຮ້ອງໄຫ້ທຸກຄືນ, ຂ້ອຍຢາກອອກໄປຈາກເລື່ອງນີ້. ມັນໜັກເກີນໄປ. ໃຈຂອງຄຳຫຼ້າຮູ້ສຶກຈົນ ແລະ ມືດມົນ. ຂອງຄວາມດີ ແລະ ຄວາມຈິງແມ່ນຈະໄປໄດ້ໄກສະແຄບໃດ, ຫາກສິ່ງທີ່ເກີດຂຶ້ນແມ່ນທຳໃຫ້ຜູ້ຄົນບາດເຈັບ. ແຕ່ໃນຂະນະທີ່ລາວຈະຍອມແພ້, ພໍ່ຂອງລາວເຄີຍເວົ້າໄວ້, ຄວາມດີບໍ່ແມ່ນສິ່ງທີ່ມັກມາງ່າຍ, ແຕ່ແມ່ນສິ່ງທີ່ເຮົາຕ້ອງເຮັດໃນວັນທີ່ມີແຕ່ຄວາມມືດ. ຄຳຫຼ້າລຸກຂຶ້ນເຂົ້າໄປໃນຫ້ອງຂຽນ ແລະ ເລີ່ມລົງມືຂຽນຈົດໝາຍສ່ວນຕົວຊື່ຂໍຮ້ອງໃຫ້ຜູ້ນຳລະດັບຊາດເຂົ້າມາຕວດສອບເລື່ອງນີ້. ລາວລົງເສັ້ນລາຍຊື່ດ້ວຍໃຈທີ່ໝັ້ນຄົງ, ບໍ່ຫວັ່ນກົວ ແລະ ບໍ່ຍອມຈົນ. ສຽງໂທລະສັບດັງກຶກເກືອບຈະພັງໃນຄືນທີ່ຝົນຕົກເບົາ. ຄຳຫຼ້າສະດຸ້ງຕື່ນຂຶ້ນ ແລະ ຍື່ນມືໄປຫາໂທລະສັບຢ່າງເຫຍື້ອເຢື້ອ. ບົດຄວາມຂ່າວດ່ວນຈາກໄຊວັນແຈ້ງວ່າ, ໄດ້ຂໍ້ມູນໃໝ່, ຜູ້ບໍລິຫານບ້ານເກົ່າໄດ້ລັກອອກເງິນຜ່ານບັນຊີຊື່ຜູ້ຍາດຂອງເຂົາ. ແບບຟອມເງິນຖືກປຽບທຽບແລ້ວ, ມີລາຍເຊັນຕົວຈິງ. ໃຈຂອງຄຳຫຼ້າເຊື່ອງແປວ. ນີ້ແມ່ນຫຼັກຖານທີ່ພວກເຂົາຄົ້ນຫາມາຕະຫຼອດເວລາ. ບັນຊີທີ່ຖືກໃຊ້ລ້ຽງປິດທີ່ຜ່ານມາຖືກເປີດປົກຄົບໄວ້ດ້ວຍຄົນໃນ. ຂໍ້ມູນນີ້ສາມາດເຮັດໃຫ້ການສືບສວນຂຶ້ນຂັ້ນສູງ ແລະ ເຮັດໃຫ້ການຕັດສິນກໍຂອງສົມສະຫວາຍໄດ້ຖືກທົບທວນໃໝ່. ໃນຍາມເຊົ້າ, ໄຊວັນ ແລະ ຄຳຫຼ້າພາຫຼັກຖານໄປສົ່ງທີ່ກົມກວດສອບການເງິນແຫ່ງຊາດ. ຜູ້ຮັບແຈ້ງ ແລະ ນັກກົດໝາຍປະຈຳໜ່ວຍງານປະລົມວ່າຂໍ້ມູນນີ້ແມ່ນຫຼັກຖານສຳຄັນ ແລະ ສະທ້ອນຄວາມເປັນຈິງຂອງການທຸຈະລິດທີ່ເກີນວັດສົດ. ແຕ່ໃນຄືນນັ້ນເອງ, ບ້ານຂອງຄຳຫຼ້າຖືກປາກົດໂດຍຄົນແປກໜ້າ. ພວກເຂົາບໍ່ເວົ້າຫຍັງ, ບໍ່ມີສຽງ, ແຕ່ພວກເຂົາປາກົດຕົວແບບຂໍ້ຄວາມທີ່ຄຳຫຼ້າເຄີຍໄດ້ຮັບ, ຄວາມມືດທີ່ບໍ່ຢາກໃຫ້ຄວາມຈິງສະຫວ່າງ. ໄຊວັນແນະນຳໃຫ້ຄຳຫຼ້າອອກຈາກເມືອງຊົ່ວຄາວ ແລະ ສົ່ງຂໍ້ມູນໃຫ້ກັບສື່ຕ່າງປະເທດ. ແຕ່ຄຳຫຼ້າບໍ່ໄດ້ເກີນກວ່າຫຼາຍສິບຄົວແມ່ນກັບໜ້າກັບຄືນ ຢູ່ໃນສູນຊຸມນຸມປະຊາຊົນເທິງເມືອງ ແລະ ກ່າວຄຳກວດເສັ້ນດ້ວຍສຽງດັງກັບໄມໂຄຣ. ຂ້ອຍບໍ່ມີອຳນາດ, ແຕ່ຂ້ອຍມີສຽງ, ແລະ ຂ້ອຍຈະໃຊ້ສຽງນີ້ ໃຫ້ຄົນທີ່ບໍ່ໄດ້ຮັບຄວາມຍຸຕິທຳມີຄວາມຫວັງ. ຂ່າວການປະລາໄຊຂອງຄຳຫຼ້າໄດ້ຖືກຖ່າຍທອດໄປທົ່ວປະເທດ. ສື່ລະດັບຊາດ ແລະ ຕ່າງປະເທດເຂົ້າມາສຳພາດ, ກົມກວດສອບແຕ່ງຕັ້ງຄະນະພິເສດ, ພວກຂະບວນທຸຈະລິດໄດ້ຖືກເຊື່ອມໂຍງກັນເປັນຂະບວນການໃຫຍ່. ແລະ ໃນມື້ນັ້ນເອງ, ນາງສົມສະຫວາດໄດ້ຖືກປ່ອຍຕົວຢ່າງເປັນທາງການ, ພ້ອມຄຳຂອບໃຈຈາກລັດຖະບານທີ່ລາວໄດ້ສະຫຼຸບຄວາມຈິງເພາະມີຄົນເຊັ່ນຄຳຫຼ້າ. ໃນຕອນຈົບ, ຄຳຫຼ້າຢືນຢູ່ກ່ອນປ້າຍຂ່າວຂອງສື່ມວນຊົນ ແລະ ກ່າວດ້ວຍສຽງແຜ່ວໄປໃຫ້ທົ່ວເມືອງ. ຄວາມຈິງອາດຈະບໍ່ໄດ້ຊະນະໃນທຸກມື້, ແຕ່ຖ້າພວກເຮົາບໍ່ຢຸດຕໍ່ສູ້, ວັນໜຶ່ງມັນຈະເປັນແສງສະຫວ່າງທີ່ເຄົາລົບ.